ຂັບເດີ. ເຍີຍ ມາແຕ່ໃສນໍ? ເອົາໄປຂາຍບໍ່ ຫຼືໄປສັງນະ ນ້ອງຕຽງ? ຂາຍບໍ່ ຫຼືແນວໃດ? ບໍ່ໄດ້ຂາຍແລ້ວ ຂໍກິນແດ່. ຂາຍຖົງເທົ່າໃດ? ຂາຍຖົງເທົ່າໃດ? ມາແຕ່ໃສນີ້? ເອົາມາແຕ່ໃສນີ້ ໝາກໄຜ່ນີ້? ເອົາມາແຕ່ເຮືອນໃຜເກາະ? ເຮືອນນ້າບ່າວ. ມີບໍ່ 10 ພັນ? ມາ ມາ ເອົາໃຫ້ຖົງໜຶ່ງ ດຽວຊິໃຫ້ 10 ພັນ. ແມ່ຄ້າກໍອາຍອີກເນາະ. ຢ່າຟ້າວໄປ ຢ່າຟ້າວໄປ. ຈະຊື້ຫຍັງ? ເອົາມາຂາຍຖົງໜຶ່ງ. ນັ້ນ ຂາຍທີ່ພຸ້ນ ຖົງ. ເພິ່ນຂາຍໝາກໄຟ. ເພິ່ນ ຖົງໜຶ່ງເທົ່າໃດເພິ່ນວ່າ? ບໍ່ໄດ້ຂາຍບໍ່? ເອົາ ໄປຂໍຊື້ຊະ. ຂາຍບໍ່? ຈັກ ໂອ້ຍ ແມ່ຄ້າກໍ ນະລະມືອັນນະ. ນ້ອງຕຽງ ນ້ອງຕຽງ ນ້ອງຕຽງ. ເອົາ ໂອ້ ອັນນີ້ເຕັມລົດເລີຍເນາະ. ເຕັມລົດດ້າມໜຶ່ງເລີຍເນາະ. ຂອບໃຈເດີ. ໃຫ້ 20,000 ເລີຍນັ້ນນະ. ເບິ່ງກວ່າ ບໍ່ໄດ້ທອນເລີຍ. ລອງຊີມເບິ່ງ ລອງຊີມເບິ່ງ. ເອົາ ຫາບ ຫາບ ຫາບເມືອ. ໄກບໍ່ ໄປເອົາໄກນີ້? ບໍ່ ເຢິງບໍ່ ໄປອີກໄດ໋? ຕະເບີນ ເຈຍໆໄດ໋. ແມ່ຄ້າກໍອາຍເນາະ. ສາວສວຍບ້ານສະດຶງ. ພຸ້ນໝູ່ຄູ່ ຍ່າງນຳປ້າລົດເລີຍເດ້ ບໍ່ລະ ຍ່າງມານຳນ້ອງເລີຍ. ໄກເຕີບເນາະ ຮອດໝູ່ບ້ານນີ້ເນາະ. ໄກໃດ໋. ໄດ້ບໍ່ 2 ຫຼັກເນາະ? ໄດ້ບໍ່ 2 ຫຼັກ? ຈຳນັ້ນເນາະ. ຈະໄປໄຮ່ບໍ່? ໄປໄຮ່ມາແລ້ວໄປເອົາໝາກໄຟເລີຍ. ອໍ ລັກໝົດ. ກຳລັງໃສ່ຄັກ. ໄປເອົາເຮືອນນ້າບ່າວ ຊິເອົາໄປຂາຍ ຫຼືຊິໄປເຮັດຫຍັງ? ເອົາໄປກິນ ເອົາໄປກິນ. ໂດຍ. ໂອ້ຍ ເອົາໝາກໄຟໄປກິນ. ອ້າຍໄປຂໍຊື້ຊ້ຳບາດນີ້. ຕັ້ງໃຫ້ເພິ່ນເລີຍພີ່ນ້ອງ. ເຮົາຊື້ ເຮົາໃຫ້ເພິ່ນ 20,000 ພຸ້ນເດ້ 20,000 ກີບພຸ້ນເນາະ. ມາເອົາແຕ່ດົນແລ້ວ ດົນແລ້ວມາເອົານີ້. ມາຍ່າງມາບໍ່? ນີ້ ໂຕນີ້ກໍພາກັນມາເອົານຳກັນເບິດ ສາວໆ ທັງແມ່ໆ ທັງສາວໆ ທັງໝູ່ໆເພິ່ນ. ເອົາ ຍ່າງເບິ່ງທາງເດ້. ໂອ້ ໄປກ່ອນເລີຍບໍ່ທີມງານນີ້? ເອົາແລ້ວ ປະເລີຍບໍ່ນີ້? ໃຫ້ໄດ້ອ້າຍຍ່າງເມືອນຳເຈົ້າເລີຍເດ້ ນ້ອງຕຽງເອີຍ ບາດນີ້ນະ. ໂອເຄບໍ່? ເອົາ ຍ່າງນຳນ້ອງຕຽງກ່ອນໜ້ອຍໜຶ່ງພີ່ນ້ອງເອີຍ. ໂອ້ ຍ່າງມາຮອດບ້ານແລ້ວນີ້ ໄກເຕີບເດ້. ຍັງບໍ່ໄດ້ລອງຊີມເບິ່ງ ເອົາມາຊີມເບິ່ງຈັກໝາກໜຶ່ງ ມັນສົ້ມມັນຫວານ. ຊີມ ຈົກໃຫ້ແດ່ ຊີມ ສົ້ມຫຼືຫວານ? ເຈົ້າກິນເລີຍ. ເອົາຍາກເລີຍ. ເອົາໄປ. ສົ້ມອີ່ຫຼີພີ່ນ້ອງເອີຍ ຕາຍໂລດອັນນີ້. ສົ້ມ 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 ບໍ່ມີຄວາມຫວານເລີຍ. ຕາຍແລ້ວ ໄປກິນແນວໃດນີ້? ປາກຈົນບາດໝົດ. ເບິ່ງ ຖ່າຍແຕ່ຜູ້ດຽວແຫຼະ ຖ່າຍຜູ້ນີ້ນະ. ດຽວໆໆ ຖາມໜ່ອຍ ຖາມໜ່ອຍ ນ້ອງຫຍັງເກາະ? ຢ່າເຮີ້ຍ. ຊື່ໃດເກາະເຈົ້ານະ? ຊື່ຈົມ. ນ້ອງຈົມ ຜູ້ນີ້ກໍງາມໃດ໋ ຜູ້ນີ້ພີ່ນ້ອງ. ຕ້ອງພາກັນໄປເອົາໝາກ ເອົາໝາກໄຟ ໄປໃຫ້ເອົາໝາກໄຟມາເພີ່ມ. ນີ້ນ້ອງຈົມນີ້ ນ້ອງຈົມນີ້ກໍງາມໄດ໋ ນ້ອງຈົມນີ້ກໍສວຍເນາະ. ມີແຟນແລ້ວບໍ່? ໂສດ. ໂສດ. ໂດຍ. ເອົາບໍ່ ອ້າຍຕິດຕໍ່ຜູ້ບ່າວໃຫ້. ເອົາ. ເອົາບໍ່? ເອົາ. ເອົາຜູ້ບ່າວຝັ່ງລາວ ຫຼືຜູ້ບ່າວຝັ່ງໄທ? ຝັ່ງລາວຝັ່ງໄທກໍເອົາ. ໂອ້ຍ ຄັກໆໆໆໆ ນ້ອງຈົມ ນ້ອງຈົມ ນ້ອງຕຽງ ສອງຄົນນະ ນ້ອງຫຍັງ? ລົມ ຫົງ. ລົມ. ແລ້ວກະ ຫົງ. ຫົງ. ໂດຍ. ໂອ້ ເຈົ້າບໍ່ໄດ້ປູກເຂົ້າໄຮ່ແລ້ວຫຼືບໍ່? ໂດຍ. ຍ່າງໄວອີ່ຫຼີຊະເນາະ. ເອົາ ເຮົາຖ້າທາງພຸ້ນກ່ອນພີ່ນ້ອງ. ມັນລືມແລ້ວ ບໍ່ລະ ບໍ່ລະເປັນຄົນບໍ່ສຳຄັນເລີຍ ເພິ່ນກໍລືມ. ໄດ້ໝາກຕຽງ ໄດ້ໝາກໄຟໝົດແລ້ວພີ່ນ້ອງ. ຫຼາຍເນາະ. ນ້ອງຕຽງກໍຫາບ. ຫຼາຍບໍ່? ຢູ່ກົກມັນຍັງຫຼາຍບໍ່ ໝາກໄຟນະ? ເວົ້າພາສານ້ອງເວົ້າ ໄປ ໄປເກົ່ານະ ປະຫຼວງ. ມີນາງນ້ອຍພີ່ນ້ອງ. ໂອ້ ໝາກໄຟ ໄປປະຫຼວງເນາະ. ໝາກໄຟ ໄປຍ່າງ ຍ່າງ. ຍິ້ມງາມເນາະ. ສາວສວຍບ້ານປ່າພີ່ນ້ອງເອີຍ ເດີນທາງມາກໍເຈີເພິ່ນ. ເຈົ້າເຮັດໄຮ່ຢູ່ພຸ້ນບໍ່? ເຮັດໄຮ່ຢູ່ພຸ້ນ ກະສະໄລເມື່ອກີ້ ໄປຮອດບ້ານພີ່ນ້ອງເອີຍ. ເຮົາຍ່າງແຕ່ດົນແລ້ວຍັງບໍ່ຮອດຢູ່ເດ້. ກໍແຕ່ເບິ່ງ ເປັນບໍ່ຂັບລົດຫັ້ນ? ໄດ້. ຜູ້ຊາຍສອງຄົນແກ່ເປັນຂັບລົດເດ້. ຄົນບໍ່? ຜົມຈະໄດ້ເອົາລົດໃຫ້ຂີ່. ອັນດຽວຈະຂັບລົດອັນ ໄປຂັບລົດລາວ. ອັນນີ້ ອັນນີ້ຖ່າຍ. ບໍ່ໄດ້ຍ່າງເມືອກັບນ້ອງຕຽງເລີຍນີ້ກະພີ່ນ້ອງ. ເມືອກັບນ້ອງຕຽງຮອດບ້ານເລີຍ. ປາໂທ້ ຍ່າງຮອດບ້ານນ້ອງຕຽງນີ້ພໍ່ເອີຍ ພໍດີ ມື້ນີ້ກໍຍ່າງໝົດມື້ເລີຍເດ້ນີ້ນະ. ໝົດມື້ແລ້ວຍ່າງ. ໄປເຈົ້າຍ່າງນ້ອງຕຽງ ໃຫ້ໝູ່ຂີ່ລົດຈັກ. ໝຸ່ນເລີຍ. ໂອ້ຍ ໂອ້ ໜັກເຕີບເລີຍພີ່ນ້ອງ. ໜັກ ໄດ້ມະເຂືອເນາະ. ມະເຂືອ. ອໍ ບໍ່ໄດ້ແນມເບິ່ງນັ້ນເລີຍ. ໄປ ເພື່ອຍ່າງຮອດບ້ານສະດຶງນີ້ ແບັດເຮົາກໍຊິໝົດແລ້ວ. ເກັ່ງເນາະ ໄປເອົາໝາກໄຟເນາະ. ວ່າຊິແວ່ເຈົ້າຢູ່ມື້ນີ້ກໍ ດຽວມື້ໜ້າອີກຈັ່ງແວ່ເຈົ້າເດີລະ. ໃຫ້ເຂົາຂັບ. ໄປ ແຕ່ເຮົາຍ່າງຖ້າ. ເອົ້າ ນາງເອກກໍບໍ່ຄ່ອຍໄດ້ເວົ້າພີ່ນ້ອງເອີຍ ເວົ້າໜ້ອຍນາງເອກເອີຍ ເວົ້າຫຼາຍໆກໍບໍ່ໄດ້ ນາງເອກກໍເວົ້າ. ໂອ້ ສ່ຽວລົດຈັກ. ໄປ ໄປ ຍ່າງ ຍ່າງ. ໂອ້ ສະບາຍເນາະ ໄດ້ຂີ່ລົດຈັກເນາະ. ປາດ ໄດ້ບໍ່ຈັກຖົງໜຶ່ງ ໝາກໄຟນ້ອງ? ຍັງອີກປະມານ ຂາຍບໍ່? ຂາຍຖົງເທົ່າໃດນ້ອງຊິຂາຍ? ຖົງ 50 ອັນນີ້. ດຽວໃຫ້ອຸດໜູນຖົງໜຶ່ງ. ເອົາ ເດັດ ເອົາໄວ້ຈົ່ງໃຫ້ນ້ອງເມືອກິນຖົງໜຶ່ງ. ໝາກໄຟອັນສົ້ມໆຊ້ຳເນາະ. ຖົງໜຶ່ງກໍໄດ້ ຖົງນ້ອຍໆ. ເພິ່ນໄປມາໄປຫັ້ນມານີ້ໃຊ້ແຕ່ການຍ່າງນີ້ແຫຼະພີ່ນ້ອງ. ເຂົາເຈົ້າຍ່າງຈົນຊິນເຄີຍແຫຼະ ໄປໄຮ່ກໍຍ່າງ ໄປສວນກໍຍ່າງ ໄປວຽກບ້ານນັ້ນບ້ານນີ້ກໍຍ່າງ ກໍເລີຍຊິນເຄີຍເນາະ ນ້ອງຈົມເນາະ. ນ້ອງຈົມນີ້ກໍຈັບແຕ່ງຕົວນີ້ກໍສວຍແລ້ວນີ້ແຫຼະ. ໃນບ້ານກັນມັນເກ່ ໄດ້ແລ້ວຜູ້ບ່າວເນາະ. ນ້ອງຈົມ ເອົ້າ ເພິ່ນຖ່າຍຢູ່ພຸ້ນເດ້ ຍັງບໍ່ເມືອເດ້ເຂົາກໍ. ມີນ້ອງຈົມຫຼາຍເດ້ ຜູ້ສາວບ້ານສະດຶງນີ້ພີ່ນ້ອງ. ແຕ່ວ່ານ້ອງປ່ຽນ ນ້ອງຈົມ ນ້ອງຕຽງ ຜູ້ສາວເພິ່ນບໍ່ເວົ້າເນາະ ມີແຕ່ສຽງອັນຢູທູບເບີຫັ້ນເວົ້າ. ນາງເອກບໍ່ເວົ້ານຳນີ້ ເອົາແລ້ວອີກແລ້ວ. ໂອ້ຍ ສ່ຳຮອດເຮືອນນີ້ໝຸ່ນໝົດ. ເອີຍ ມັນກໍໜັກເຕີບເລີຍ. ເອົ້າ ມັນບໍ່ມີນີ້ເດ້ ມັນກໍຫຼຸດນີ້ເດ້ ນີ້ ນີ້ ເຮົາບໍ່ໄດ້ຂອດມັນ ຂອດອີກເທື່ອໜຶ່ງ. ລາວເພິ່ນບໍ່ຮັບເດ້. ເດ້ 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 ເອົາເຮັດນີ້ ແປງ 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 ແປງ. ມັນກໍບໍ່ຫຍັບເຂົ້າອີກ. ລົດ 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 ໂອ້ ແລ່ນໄວເລີຍ. ໂອ້ ແລ່ນໄວເລີຍ ອັນຕະລາຍເວີຍ. ເຂົາບີບໃຫ້ເຮົາຫຼົບ ເຂົາບີບໃຫ້ເຮົາຫຼົບທາງ. ເອົາ ພໍດີໄດ້ບັນຍາກາດອີກແບບໜຶ່ງເນາະ. ໄປ ນ້ອງຕຽງກໍຍ່າງ. ວ້າວ ພໍດີແລ້ວຮອດ ຂະຫຍັນເດ້ນ້ອງຕຽງນີ້ພີ່ນ້ອງ. ໄປຈັກສິບຮອບ ໄດ້ກໍຫຸ່ນດີກວ່າເກົ່າເລີຍ. ເອົ້າ ສຽງຫຍັງບາດນີ້ ສຽງອຶ່ງຮ້ອງ. ສຽງຫຍັງບໍ່ຮອດນະ. ອຶ່ງຮ້ອງບໍ່? ໄດ້ອຶ່ງ ໂອ້ຍ ອຶ່ງ ຄົນເຮັດອຶ່ງ. ນ້ອງຕຽງໄດ້ແຕ່ຍິ້ມເນາະ. ນ້ອງຕຽງເກັ່ງເນາະ ໜ້າຫວານ ສາວງາມປະຈຳໝູ່ບ້ານ. ນາງເອກປະຈຳຊ່ອງເຮົາເດ້ນີ້ເດ້. ຈັກຄົນຢູ່ເຮືອນ ແຊມອາຍ ຊິນະ ແຊມອາຍ. ຈອດ ຈອດ ນີ້ຄົນຂັບລົດໃຫ້ທີມງານເຮົາ. ພີ້ລະ ຂັບມາພີ້ລະ. ເອີ ຢູ່ຫັ້ນກໍໄດ້ລະ. ດຽວ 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 ມາກ່ອນ ມາກ່ອນ ມາຢືນຢູ່ໜ້າລົດນີ້ກ່ອນ. ເອີ ແນະນຳຊື່ກ່ອນລະ ຊື່ສຽງລຽງນາມແນວໃດ. ນີ້ ນີ້ ປິ່ນມາພີ້. ສະບາຍດີ FC ແດ່. ສະບາຍດີ. ນ້ອງຫຍັງ? ນ້ອງ ອ້າວ ຜູ້ນີ້ອີກ ສະບາຍດີ FC. ສະບາຍດີ. ນ້ອງຫຍັງ? ເອົ້າ ນ້ອງຫຍັງ? ລົມ. ຮະ? ໝາກລົມ. ລົມ. ຜູ້ນີ້ເດ? ນາງຮຸ່ງ. ນ້ອງຫຍັງເກາະ? ນາງຮຸ່ງ. ນາງຮຸ່ງ. ຫົວແອກແທ້ເນາະ ສາວບ້ານ ສາວບ້ານສະດຶງພີ່ນ້ອງ. ຂັບລົດໃຫ້ທີມງານເຮົາ ຂັບລົດໃຫ້ບ່າວລັດເພິ່ນ. ເມືອເລີຍບໍ່ນີ້ ຫຼືຖ້າກ່ອນ? ເມືອເລີຍບໍ່? ເອີ ເມືອຫາອາບນ້ຳແລ້ວ. ໄປ ໄປໂລດ ບໍ່ເປັນຫຍັງດອກ. ເພື່ອຊິຍ່າງມາຮອດນັ້ນ ພໍແຮງເຮົາມາຖ້າຢູ່ພີ້ກ່ອນເຮົາ ຂາຈົນລອຍໝົດ. ໄປອາບນ້ຳບໍ່ບາດນີ້? ໂອ້ ຫິ້ວຕະກົງຕະກ້າ ເບິ່ງ ເບິ່ງ ພາພີ່ນ້ອງເບິ່ງບ່ອນເພິ່ນອາບນ້ຳກ່ອນ. ຍາມແລງ ຍາມແລງໆມາລະມາອາບນ້ຳຫ້ວຍນີ້ແຫຼະພີ່ນ້ອງ. ເອີ ລົງນີ້ເດ້ພີ່ນ້ອງເອີຍ. ມາແລ້ວ. ໄປພຸ້ນແລ້ວພີ່ນ້ອງ. ຮອດແລ້ວບໍ່? ໂອ້ ພິລຶກເລີຍຍ່າງນີ້ ໄດ້ຢູ່ 10 ປາຍນາທີ. ນ້ອງຕຽງສົ່ງເຮືອນ. ນ້ອງຈົມມາພີ້ກ່ອນ ນ້ອງຈົມ. ເອີ ມືດແລ້ວນີ້ເນາະ. ນ້ອງຈົມ ເອີ ຢູ່ພີ້ບໍ່? ນັ່ງຢູ່ພີ້ບໍ່? ຫຍັບມາພີ້ແດ່ ມັນມືດພີ້ ມາພີ້ ຫຍັບມາເບິ່ງ ໝ່ອງແຈ້ງໆແດ່ພີ່ນ້ອງ. ປົດແດ່ໝວກ ປົດແດ່. ມັນບໍ່ເຫັນໜ້າເດ້. ໄດ້ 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 ກໍໄດ້ ໄດ້ ກໍໄດ້. ບໍ່ຫຍຸ້ງຍາກດອກ. ອັນນີ້ເຮືອນເຈົ້າເນາະ? ໂດຍ. ຈັກຄົນຢູ່? ແປດ. ບໍ່ຈື່ຮອດຄົນໃນເຮືອນເນາະ. ແປດຄົນພີ່ນ້ອງ. ນີ້ນ້ອງຈົມກັບສາວນ້ອຍໃນຊົນນະບົດຄືກັນພີ່ນ້ອງ. ເປັນບ້ານດຽວກັນເນາະ. ດຽວເຮືອນເພິ່ນ ຈັກໜ້ອຍໄປອາບນ້ຳເດ້ເນາະ. ໝູ່ໄປອາບເລີຍເດ້. ນາງລົມ ນາງອັນນັ້ນໄປອາບນ້ຳແລ້ວ. ນີ້ກໍນ້ອງຈົມພີ່ນ້ອງ ຮອດເຮືອນຮອດຊານ ບັນຍາກາດໃນໝູ່ບ້ານເພິ່ນ. ເມື່ອເຮົາກໍຊິໄດ້ກັບແລ້ວພີ່ນ້ອງ ຄ່ຳຄ່ອຍຄ່ຳຍາມແລງ. ໂອເຄ ກັບກ່ອນລະ ມື້ໜ້າຈັ່ງມາໃໝ່. ສະບາຍດີ FC ນະ. ສະບາຍດີ. ບາຍບາຍ. ບາຍ. ເອົາໄປແບ່ງກັນກິນ ຊື້ຊ່ອຍເຂົາແລ້ວກໍແບ່ງກິນເດີ. ກະແປະແຍະເດີ ກິນນຳກັນຜູ້ລະໝາກສອງໝາກ. ມັນຫວານດອກ ບໍ່ແມ່ນມັນສົ້ມ. ໄປ ກັບກ່ອນພີ່ນ້ອງ. ເອີ ກັບຄັກກັບແນ່ແລ້ວ ມື້ກີ້ວ່າຊິກັບແລ້ວກໍຍັງບໍ່ໄດ້ກັບ. ບາດນີ້ກັບຄັກກັບແນ່ແລ້ວ ມືດຄ່ອຍຄ່ຳຍາມແລງເລີຍ. ບໍ່ໄດ້ເຄີຍຖ່າຍຄລິບຢູ່ມືດສ່ຳນີ້ຈັກເທື່ອ. ມີທີມງານດີກວ່າ ມີທີມງານ. ອັນນີ້ທີມງານພາໄປກະດອກພີ່ນ້ອງ. ບໍ່ຈັກມືດບໍ່ຈັກຄ່ຳ ຈົນບໍ່ເຫັນທາງແລ້ວບໍ່? ເອີ ຈົນບໍ່ເຫັນທາງແລ້ວ. ປົກກະຕິເຮົາບໍ່ໄດ້ຢູ່ສ່ຳນີ້ເຮົາ ສ່ຳນີ້ຮອດເຮືອນແລ້ວ ຮອດເຮືອນແລ້ວພີ່ນ້ອງ. ໂອເຄພີ່ນ້ອງ ພົບກັນໃໝ່ໃນ EP ໜ້າເດີພີ່ນ້ອງເດີ. ສຳລັບ EP ນີ້ສຳບາຍດີ.